ທ່ານເອກອັກຄະລັດຖະທູດຫວຽດນາມປະຈຳລາວ ພ້ອມດ້ວຍຄະນະ ໄດ້ຢ້ຽມຢາມ ແລະ ຕິດຕາມສະພາບການຜະລິດກະສິກຳຢູ່ບ້ານນາຕານ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອຮັບຟັງຜົນການຜະລິດ, ການນຳໃຊ້ເຕັກນິກໃໝ່ ແລະ ການແລກປ່ຽນປະສົບການດ້ານກະສິກຳ. ໃນວັນທີ 3 ກໍລະກົດ 2026 ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ພ້ອມດ້ວຍຜູ້ຕາງໜ້າຄະນະກຳມະການປົກຄອງນະຄອນຫຼວງວຽງຈັນ, ຄະນະກຳມະການປົກຄອງເມືອງໄຊທານີ, ຄະນະຕາແສງ ແລະ ຜູ້ຕາງໜ້າຈາກກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລົງໄປຢ້ຽມຢາມ ແລະ ຕິດຕາມສະພາບການຜະລິດກະສິກຳ ເປັນຕົ້ນ ການປູກໝາກອຶ, ໝາກສີດາ, ການປູກໝາກໜອດ ແລະ ພືດອື່ນໆ. ໂອກາດນີ້ ທ່ານນາງ ອານິດ ສີວິໄຊ ປະທານບໍລິສັດທະເວວ ພັດທະນາກະສິກຳຄົບວົງຈອນ ແລະ ຜະລິດຕະພັນລາວຈຳກັດ ໄດ້ກ່າວຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ລາຍງານຫຍໍ້ກ່ຽວກັບປະຫວັດຄວາມເປັນມາ ແລະ ການຈັດຕັ້ງປະຕິບັດການຜະລິດກະສິກຳພາຍໃນສວນແຫ່ງນີ້, ເຊິ່ງທ່ານໄດ້ໃຫ້ຮູ້ວ່າ ໂດຍອີງຕາມທີ່ຕັ້ງຍຸດທະສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ທາງບໍລິສັດໄດ້ເຫັນໂອກາດອັນຍິ່ງໃຫຍ່ ເພື່ອເປັນສູນກາງແຫ່ງການຜະລິດ, ຈຳໜ່າຍ, ກະຈາຍສິນຄ້າກະສິກຳຂັ້ນພື້ນຖານ ແລະ ກະສິກຳສຳລັບຕະຫຼາດຂັ້ນສູງ ຮ່ວມກັບບັນດາປະເທດຢູ່ໃນອະນຸພາກພື້ນແມ່ນ້ຳຂອງ ເຊັ່ນ ລາວ, ຫວຽດນາມ, ກຳປູເຈຍ, ໄທ, ມຽນມາ ໃຫ້ເຊື່ອມຈອດກັນ, ພ້ອມທັງເຊື່ອມຈອດກັບບັນດາປະເທດພາຍໃນອາຊຽນດ້ວຍກັນ, ເຊື່ອມຈອດກັບຕະຫຼາດໃຫຍ່ລະດັບໂລກ ຄື ສາທາລະນະລັດປະຊາຊົນຈີນ, ພ້ອມທັງບັນດາຕະຫຼາດລະດັບສູງໃນອາຊີ ເຊັ່ນ ສາທາລະນະລັດເກົາຫຼີ, ຍີ່ປຸ່ນ ແລະ ເອີຣົບ ແລະ ໃນອະນາຄົດແມ່ນມີທິດທາງຈະລົງທຶນກໍ່ສ້າງສາງກະຈາຍສິນຄ້າຄົບວົງຈອນອາຊຽນຂະໜາດໃຫຍ່ຢູ່ສາມຈຸດສຳຄັນຂອງປະເທດ ຄື ນະຄອນຫຼວງວຽງຈັນ, ແຂວງຊຽງຂວາງ ແລະ ແຂວງສະຫວັນນະເຂດ ເພື່ອເປັນສູນກາງຮອງຮັບສິນຄ້າກະສິກຳຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດອ້ອມຂ້າງ, ໂດຍສະເພາະຈາກສາທາລະນະລັດສັງຄົມນິຍົມຫວຽດນາມ ແລ້ວກະຈາຍໄປຕະຫຼາດຕ່າງໆທີ່ມີຄວາມຕ້ອງການ ແລະ ມີການຮ່ວມມືກັນ, ເຊິ່ງປັດຈຸບັນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ກຳລັງດຳເນີນການກໍ່ສ້າງເສັ້ນທາງດ່ວນວຽງຈັນ-ຮ່າໂນ້ຍ ແລະ ກຳລັງຈະສ້າງເສັ້ນທາງລົດໄຟລາວ-ຫວຽດນາມ ແຕ່ທ່າແຂກ ແຂວງຄຳມ່ວນ ໄປເຖິງທ່າເຮືອວຸ່ງອ່າງ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງເປັນໂຄງການຮ່ວມມືດ້ານຄົມມະນາຄົມຂົນສົ່ງຍຸດທະສາດທີ່ສຳຄັນລະຫວ່າງສອງລັດຖະບານລາວ ແລະ ຫວຽດນາມ ເພື່ອເຊື່ອມຈອດແລວທາງເສດຖະກິດຕາເວັນອອກຕາເວັນຕົກ, ເຊິ່ງຈະເປັນກຳລັງແຮງສຳລັບການຂັບເຄື່ອນການເຕີບໂຕທາງດ້ານເສດຖະກິດໃນພາກພື້ນອາຊີໃນຕໍ່ໜ້າ. ເຊິ່ງພາຍໃນຂະບວນການຜະລິດກະສິກຳຍິ່ງມີຄວາມຈຳເປັນ ແລະ ຕ້ອງຮັບການສະໜັບສະໜູນດ້ານນະໂຍບາຍຕ່າງໆ ແລະ ເຕັກນິກວິຊາການເຂົ້າໃນການຜະລິດກະສິກຳໃຫ້ໄດ້ທັງປະລິມານ ແລະ ຄຸນນະພາບ ເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ສົ່ງເສີມການຜະລິດກະສິກຳສະອາດ, ກະສິກຳປອດສານພິດ ເພື່ອຮັບປະກັນຄວາມພຽງພໍພາຍໃນ ແລະ ເປັນສິນຄ້າສົ່ງອອກ, ສ້າງວຽກເຮັດງານທຳ, ປະກອບສ່ວນພັນທະອາກອນໃຫ້ລັດຕາມແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດ, ຫັນເປັນສີຂຽວ ແລະ ຄວາມຍືນຍົງ, ສົ່ງເສີມການເຕີບໂຕທາງດ້ານເສດຖະກິດທີ່ເປັນມິດຕໍ່ສິ່ງແວດລ້ອມ ແລະ ຕອບໂຕ້ການປ່ຽນແປງດິນຟ້າອາກາດ.